ສະບາຍດີເນາະ, ມື້ນີ້ກໍເຈີກັບແອດມິນໜ້າໂຫດອີກແລ້ວ. ນີ້ກໍຄຳແບັກ ມາເຈີກັນທີ່ຜາທໍວິວໂຮມສະເຕເນາະ. ມື້ນີ້ເຮົາຊິພາມາເບິ່ງວິວເນາະ, ເບິ່ງວິວລອບໆຕົວເມືອງເຟືອງເນາະ, ຊົມວິວທຳມະຊາດງາມໆແບບນີ້ໄປເລີຍທຸກຄົນ. ພູຜາປ່າໄມ້ ຂຶ້ນໄປຈຸດສູງສຸດຂອງເມືອງເຟືອງເລີຍແຫຼະ ບ່ອນນີ້ນະ. ຂຶ້ນໄປເນາະ ຊິພາໄປກິນກາເຟເນາະ ຄລິບນີ້ເນາະ. ເຮົາກໍໄປກັນເລີຍເນາະ ເລັດສ໌ໂກເນາະ, ເບິ່ງວິວກ່ອນເນາະ. ຫຼັງຈາກນັ້ນເຮົາກໍຕາມມາເນາະ ມາເຈີໜ້າແອດມິນອີກແລ້ວ. ວ້າວ ຄົນນີ້ແຫຼະຊິມາບັນຍາຍໃນຄລິບນີ້ ໃຫ້ສຽງພາສາໄທໂດຍ ຫຳໃຫຍ່ເນາະ. ຫຼັງຈາກເຮົາໄປແລ້ວເນາະ ກໍຍ່າງເຂົ້າໄປເນາະ ຍ່າງເຂົ້າໄປ ມື້ນີ້ເຮົາກໍຊິໄປກິນອາເມລິກາໂນ່ເຢັນເນາະ ຫຼືວ່າໂອລ້ຽງເນາະ. ໄດ້ໂອລ້ຽງມາແລ້ວ ຈອກໜຶ່ງກໍ 45,000 ເນາະ ອາເມລິກາໂນ່ເຢັນນີ້ເນາະ. ຄັນພວກປະເພດປັ່ນ ປະເພດສາວຂອງທ່ຽວກໍ 50,000 ເນາະ, ຖືວ່າຄຸ້ມເລີຍເນາະ. ວິວຫຼັກຮ້ອຍ. ອັນນີ້ກໍເປັນໜ້າແອດມິນເນາະ, ໜ້າຢາກກວນຕີນນິດໜຶ່ງເນາະ ໜ້າເນາະ, ໜ້າຫຸ່ນໝີ່ນິດໜຶ່ງເນາະ. ຄົນກໍປະມານນີ້ແຫຼະ ເຫັນຢູ່ໃສກໍທັກທາຍເນາະ, ໜ້າກໍ ເຖິງໜ້າຈະກວນຕີນກໍໃຈດີເນາະ. ບັດນີ້ເຮົາກໍພາໄປເບິ່ງວິວເນາະ, ເບິ່ງວິວລະຫວ່າງອັນໂຄມໄຟໄປຫາຜາທໍເນາະ, ເບິ່ງວິວເປັນຊິວໆໄປເນາະທຸກຄົນເນາະ. ອັນນີ້ກໍບັນຍາກາດອ້ອມໆເນາະທຸກຄົນເນາະ, ສາມາດມາກາງເຕັນມາອີ່ຫຍັງໄດ້ເລີຍເນາະ. ອັນນີ້ມື້ນີ້ກໍເປັນຫົວແລງເນາະ ປະມານ 6 ໂມງແລງເນາະ, ເຮົາເລີກຈາກອ່າງນ້ຳສ້ວມມາເນາະ. ອັນນີ້ກໍວິວລອບຂ້າງເນາະ ກໍປະມານນີ້ເນາະທຸກຄົນເນາະ. ງາມຫຼາຍ ງາມຫຼາຍເນາະ, ຢາກໃຫ້ທຸກຄົນໄດ້ມາຈັກຄັ້ງໜຶ່ງເນາະ. ມາເຫັນແອດມິນໜ້າໂຫດອີກແລ້ວເນາະ. ອັນນີ້ກໍເປັນວິວລອບໆຍາມແລງເນາະ, ຊິວໆປະມານນີ້ເນາະ. ງາມຫຼາຍ ງາມຫຼາຍ, ຢາກໃຫ້ທຸກຄົນໄດ້ມາລອງເນາະ. ຜູ້ໃດຢູ່ໃກ້ເນາະ ຫຼາຍຄົນກໍຊິບໍ່ຮູ້ເນາະ ວ່າຈຸດນີ້ມັນວິວມັນງາມປານນີ້ເນາະທຸກຄົນເນາະ. ກໍເຊີນເລີຍເນາະທຸກຄົນເນາະ, ຜູ້ໃດທີ່ຍັງບໍ່ເຄີຍມາກໍມາເນາະ. ຂຶ້ນມາ ຂີ່ລົດມາມັນຈະມີປ້າຍດອກ ວິວພອຍນີ້ແຫຼະ ຄືບ່ອນນີ້ແຫຼະ ວິວພອຍນະ. ເບິ່ງເນາະ ມາເບິ່ງແອດມິນເອງເນາະ, ໃຊ້ຊີວິດແບບລຽບງ່າຍຂະໜາດ ກິນເບຍຊິວໆ ຟັງສຽງນົກສຽງຫຍັງໃນຕອນເຊົ້າເດ້. ຕອນນີ້ມື້ເຊົ້າມາແລ້ວນີ້ ຟັງສຽງຈາກທຳມະຊາດມານີ້.